ະແຫຼງຂ່າວ ແລະ ສື່ມວນຊົນແຂວງຈຳປາສັກເຊື່ອມຊຶມມະຕິວ່າດ້ວຍການປັບປຸງກົງຈັກການຈັດຕັ້ງ. ຖະແຫຼງຂ່າວ ແລະ ສື່ມວນຊົນແຂວງຈຳປາສັກ ກໍຄືຂະແໜງຖະແຫຼງຂ່າວ, ກອງວິທະຍຸໂທລະພາບ, ກອງສື່ສິ່ງພິມທີ່ຂຶ້ນກັບພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ໄດ້ຈັດກອງປະຊຸມເຜີຍແຜ່ມະຕິຂອງຄະນະຜູ້ແທນງານສູນກາງພັກ ເລກທີ 03/ຄບສພ ລົງວັນທີ 12 ເດືອນເມສາ ປີ 2025 ວ່າດ້ວຍການປັບປຸງກົງຈັກການຈັດຕັ້ງ. ກອງປະຊຸມໄດ້ຈັດຂຶ້ນໃນວັນທີ 13 ເດືອນພຶດສະພາ ປີ 2025 ທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມຂອງສະຖານີວິທະຍຸແຂວງ ໂດຍການເປັນປະທານຂອງທ່ານ ປະລິນຍາເອກ ວັນນະໄຊ ຊາດຕະກຸນ ກຳມະການພັກແຂວງ, ຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ, ທ່ານ ຄຳເພັດ ເທບໄກສອນ ຮອງຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ຜູ້ຊີ້ນຳວຽກງານສື່ມວນຊົນ, ມີຫົວໜ້າຂະແໜງ, ຮອງຂະແໜງ, ຫົວໜ້າກອງວິຊາການ, ຮອງກອງວິຊາການ, ພະນັກງານລັດຖະກອນເຂົ້າຮ່ວມ. ກອງປະຊຸມ, ທ່ານ ປະລິນຍາເອກ ວັນນະໄຊ ຊາດຕະກຸນ ໄດ້ຜ່ານມະຕິຂອງຄະນະບໍລິຫານງານສູນກາງພັກ ເລກທີ 03/ຄບສພ ລົງວັນທີ 12 ເດືອນເມສາ ປີ 2025 ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ໂດຍໄດ້ຍົກໃຫ້ເຫັນສະພາບລວມ, ເຫດຜົນ ແລະ ຄວາມຈຳເປັນຂອງການປັບປຸງກົງຈັກການຈັດຕັ້ງ, ທັດສະນະລວມ, ທິດທາງຄາດໝາຍການປັບປຸງກົງຈັກການຈັດຕັ້ງ ເພື່ອໃຫ້ສະມາຊິກພັກ ແລະ ພະນັກງານທີ່ມີຄວາມຮັບຮູ້ເຂົ້າໃຈ. ການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ແມ່ນການປະຕິບັດແນວທາງການຈັດຕັ້ງຂອງພັກປະຊາຊົນປະຕິວັດລາວ ໃຫ້ກະທັດຮັດ, ລົງລຽນ, ມີປະສິດທິພາບ ແລະ ເຂັ້ມແຂງ. ເນື້ອແທ້ກໍແມ່ນການບໍລິຫານການຈັດການອົງການ ເພື່ອນຳໃຊ້ຊັບພະຍາກອນຢ່າງປະຢັດ, ຄຸ້ມຄ່າ ແລະ ເກີດປະໂຫຍດສູງສຸດ, ມີປະສິດທິພາບ ແລະ ຍືນຍົງ, ທັງເປັນການຫຼຸດຜ່ອນຈຳນວນກະຊວງ, ກົມ ແລະ ພະແນກການ, ເຮັດໃຫ້ກົງຈັກກະທັດຮັດຂຶ້ນ, ມີຄວາມໜັກແໜ້ນເຂັ້ມແຂງ, ມີຕຳແໜ່ງງານເໝາະສົມ, ຫຼຸດຜ່ອນຈຳນວນພະນັກງານລັດຖະກອນ, ສັບຊ້ອນຄືນໃໝ່ໃຫ້ເໝາະສົມ, ຫັນພະນັກງານລັດຖະກອນຢູ່ສູນກາງ ລົງເພີ່ມໃຫ້ທ້ອງຖິ່ນ, ຂັ້ນເມືອງ ແລະ ຕາແສງ ຢ່າງມີການເລືອກເຟ້ນ ເພື່ອເພີ່ມກຳລັງແຮງຂອງຜູ້ນຳພາ ເຮັດໂຕຈິງຢູ່ຂັ້ນຮາກຖານ. ບັນດາໜ້າວຽກ, ກຸ່ມວຽກ ໃຫ້ໄດ້ຮັບການສັບຊ້ອນເຂົ້າກັນໃຫ້ເປັນລະບົບ, ເຮັດໃຫ້ພາລະບົດບາດ, ໜ້າທີ່, ຂອບເຂດ, ສິດ ມີຄວາມຈະແຈ້ງ, ຄົບຖ້ວນ ແລະ ສົມບູນກວ່າເກົ່າ. ຫຼຸດຜ່ອນຄວາມແອອັດດ້ານສະຖານທີ່ເຮັດວຽກ, ຫຼຸດຜ່ອນພາຫະນະ, ວັດຖຸອຸປະກອນ, ຫຼຸດຜ່ອນງົບປະມານຄ່າໃຊ້ຈ່າຍບໍລິຫານ ແລະ ສ້າງເງື່ອນໄຂຄວາມສາມາດໃນການເພີ່ມເງິນເດືອນ, ເງິນອຸດໜູນຢ່າງສົມເຫດສົມຜົນ. ໃນກອງປະຊຸມໄດ້ເປີດໂອກາດໃຫ້ຜູ້ເຂົ້າຮ່ວມມີການແລກປ່ຽນຄຳຄິດຄຳເຫັນຕື່ມອີກ.